ເຈົ້າໜ້າທີ່ແຂວງຄຳມ່ວນບຸກທະລາຍຮັງສະແກມເມີຈາກຫຼາກຫຼາຍສັນຊາດ, ເຊິ່ງຍຶດຮ້ານຄາຣາໂອເກະເປີດເປັນຖານປະຕິບັດການລັບເພື່ອຕົ້ມຕຸນຄົນລາວ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຈົ້າໜ້າທີ່ຂອງແຂວງຄຳມ່ວນ ໄດ້ບຸກທະລາຍຮັງສະແກມເມີຈາກຫຼາກຫຼາຍສັນຊາດ, ເຊິ່ງວ່າຍຶດຮ້ານຄາຣາໂອເກະໄດ້ເປີດເປັນຖານປະຕິບັດການລັບເພື່ອຕົ້ມຕຸນຄົນລາວ. ຕາມການລາຍງານຂ່າວຂອງແຟນເພຈລາຍການຄວາມສະຫງົບແຂວງຄຳມ່ວນໃຫ້ຮູ້ວ່າ ໃນວັນທີ 20 ມິຖຸນາ 2026 ເຈົ້າໜ້າທີ່ພະແນກຕຳຫຼວດເສດຖະກິດ ຫ້ອງຕຳຫຼວດ ປກສ ແຂວງຄຳມ່ວນ ໄດ້ປະສານງານກັບພາກສ່ວນທີ່ກ່ຽວຂ້ອງ ເຂົ້າທຳການມ້າງກຸ່ມສໍ້ໂກງຜ່ານລະບົບໂທລະຄົມ ຫຼືວ່າກຸ່ມສະແກມເມີ ທີ່ວ່າລັກລອບໃຊ້ຮ້ານຄາຣາໂອເກະແຫ່ງໜຶ່ງໃນບ້ານນາຄຳ ເມືອງໜອງບົກ ແຂວງຄຳມ່ວນ ເປັນບ່ອນກໍ່ເຫດ. ການປະຕິບັດງານໃນຄັ້ງນີ້ສາມາດຈັບກຸມຜູ້ຕ້ອງຫາໄດ້ທັງໝົດແມ່ນ 65 ຄົນ, ພ້ອມຍຶດເຄື່ອງຂອງກາງຈຳນວນຫຼາຍລາຍການທີ່ວ່າໃຊ້ໃນການກະທຳຜິດ. ຕາມການເປີດເຜີຍຂອງເຈົ້າໜ້າທີ່ ໃນເວລາປະມານ 23 ໂມງ 30 ນາທີ ຂອງວັນທີ 20 ມິຖຸນາ 2026 ພະແນກຕຳຫຼວດເສດຖະກິດ ແລະກະຫ້ອງຕຳຫຼວດ ປກສ ແຂວງຄຳມ່ວນ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າປະຕິບັດການທຸບມ້າງເປົ້າໝາຍກຸ່ມສະແກມເມີຢູ່ຮ້ານຄາຣາໂອເກະແຫ່ງໜຶ່ງ ໃນບ້ານນາຄຳ ເມືອງໜອງບົກ ແຂວງຄຳມ່ວນ. ຈາກການກວດກາສາມາດຈັບກຸມຜູ້ຕ້ອງຫາໄດ້ທັງໝົດແມ່ນ 65 ຄົນ, ໃນນັ້ນປະກອບມີສັນຊາດຈີນ 54 ຄົນ ແລະ ສັນຊາດມຽນມາຈຳນວນເຈັດຄົນ ແລະ ມີເພດຍິງສາມຄົນ ແລະກະສັນຊາດເອທິໂອເປຍຈຳນວນສາມຄົນ, ສັນຊາດຢູເຄຣນໜຶ່ງຄົນເປັນເພດຍິງ. ນອກຈາກນັ້ນ ເຈົ້າໜ້າທີ່ຍັງສາມາດຍຶດເຄື່ອງຂອງກາງຈຳນວນຫຼວງຫຼາຍທີ່ວ່າຖືກນຳໃຊ້ໃນການກະທຳຜິດ ປະກອບມີ ໂຕທີໜຶ່ງກໍຄືອຸປະກອນອີເລັກໂທຣນິກ ກໍຈະເປັນພວກຄອມພິວເຕີທີ່ເປັນຕັ້ງໂຕະກໍຄື 65 ໜ່ວຍ ແລະກະຄອມພິວເຕີໂນ້ດບຸກແມ່ນສີ່ໜ່ວຍ, ໂທລະສັບມືຖື 420 ໜ່ວຍ ແລະໂຕະ 26 ໜ່ວຍ, ຕັ່ງອີກ 85 ໜ່ວຍ. ສຳລັບເງິນສົດສະກຸນຕ່າງໆທີ່ວ່າຍຶດໄດ້ປະກອບມີ ເງິນກີບຈຳນວນ 20,873,000 ກີບ ແລະເງິນຢວນຂອງຈີນ 65,860 ຢວນ ແລະກະເງິນໂດລາສະຫະລັດແມ່ນ 725 ໂດລາ ແລະເງິນບາດ 10,100 ບາດ ແລະກະເງິນມຽນມາແມ່ນຈຳນວນ 19,600 ຈາດ ແລະເງິນກຳປູເຈຍ 15,600 ຣຽວ. ແລະສຳລັບພາຫະນະ ແລະກະອາວຸດອື່ນໆທີ່ວ່າຍຶດໄດ້ ກະຈະມີລົດກະບະໂຕໂຍຕ້າຣີໂວສີບຣອນເງິນໜຶ່ງຄັນ, ລົດຕູ້ໜຶ່ງຄັນ ແລະກະປືນສັ້ນໜຶ່ງກະບອກ ພ້ອມກັບລູກປືນຈຳນວນຫ້ານັດ. ປັດຈຸບັນເຈົ້າໜ້າທີ່ກ່ຽວຂ້ອງກຳລັງສືບຕໍ່ໃນການດຳເນີນການສືບສວນສອບສວນຜູ້ຕ້ອງຫາທັງໝົດຢ່າງລະອຽດ, ພ້ອມທັງຂະຫຍາຍຜົນເພື່ອທີ່ຈະເກັບກຳຂໍ້ມູນຂອງເຈົ້າຂອງສະຖານທີ່ ຫຼືວ່າຜູ້ທີ່ວ່າມີສ່ວນຮ່ວມໃນການອຳນວຍຄວາມສະດວກໃຫ້ແກ່ກຸ່ມດັ່ງກ່າວ ເພື່ອນຳຕົວມາດຳເນີນການຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ແຕ່ກ່ອນເຮົາກໍຈະເຂົ້າໃຈວ່າສະແກມເມີສ່ວນໃຫຍ່ຈະຢູ່ໃນເຂດຕົວເມືອງ ເພາະວ່າມັນສະດວກສະບາຍເລື່ອງຂອງການໃຊ້ເນັດອີ່ຫຍັງຕ່າງໆ, ແຕ່ສິ່ງທີ່ເຮົາຄິດມາຕະຫຼອດເປັນສິ່ງທີ່ມັນບໍ່ຖືກຕ້ອງ, ເປັນສິ່ງທີ່ຜິດເນາະ. ຄວາມຈິງກໍຄືມັນກະຈາຍໄປທົ່ວພື້ນທີ່, ໂດຍສະເພາະໃນເຂດຊົນນະບົດ ເປັນພື້ນທີ່ຄ່ອນຂ້າງທີ່ຈະປອດໄພ, ຫ່າງໄກຈາກເຈົ້າໜ້າທີ່, ເຊິ່ງດຽວນີ້ເນາະ ເຂົານິຍົມກັນທີ່ຈະໄປຕັ້ງຕາມຊົນນະບົດຕ່າງໆ ທີ່ມັນຍັງສາມາດເຊື່ອມເນັດໄດ້. ຖານປະຕິບັດການສາມາດຕັ້ງໄດ້ທຸກທີ່ ຂໍແຕ່ມັນເຊື່ອມເນັດໄດ້ເນາະ, ກໍຄືຢູ່ປ່າຢູ່ດົງກໍແລ້ວແຕ່ ຖ້າວ່າເນັດມັນເຂົ້າເຖິງ ກໍສາມາດທີ່ຈະຕັ້ງຖານປະຕິບັດການໄດ້. ດຽວນີ້ເຂົາກໍກະຈາຍໂຕໄປຕາມຊົນນະບົດຕ່າງໆ ເຊິ່ງວ່າມັນຫ່າງໄກຈາກເຈົ້າໜ້າທີ່ ກໍຈະເຮັດໃຫ້ການປະຕິບັດງານມັນລາບລື່ນຫຼາຍຂຶ້ນ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທາງການຂອງແຂວງສະຫວັນນະເຂດ ມີການເລັ່ງປາບປາມເລື່ອງຂອງການລັກລອບຂຸດຄົ້ນແຮ່ຄຳທີ່ວ່າຜິດກົດໝາຍ ແລະກໍມີການທຳລາຍປ່າໄມ້ໃນເຂດສີ່ເມືອງ ພ້ອມກັກຕົວຜູ້ຕ້ອງຫາທັງໝົດແມ່ນ 21 ຄົນ. ໂດຍປະຕິບັດຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ທີ່ຜ່ານມາ ວ່າດ້ວຍການເພີ່ມທະວີການຊີ້ນຳຂອງຄະນະພັກຕໍ່ກັບວຽກງານແຮ່ທາດ ແລະກະການຄຸ້ມຄອງ, ການແກ້ໄຂບັນຫາເລື່ອງຂອງປາກົດການຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ, ພ້ອມທັງປະຕິບັດຕາມທິດຊີ້ນຳຂອງຄະນະພັກ, ຄະນະນຳຂັ້ນສູງຂອງແຂວງສະຫວັນນະເຂດ, ຄະນະກຳມະການປົກຄອງແຂວງຈຶ່ງໄດ້ອອກຂໍ້ຕົກລົງສະບັບເລກທີ 956/ຄປຂ ລົງວັນທີ 15 ພຶດສະພາ 2026 ວ່າດ້ວຍການແຕ່ງຕັ້ງຄະນະກຳມະການຕິດຕາມ ແລະກະກວດກາ ແລະກະສະກັດກັ້ນການລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ແຮ່ທາດ ແລະ ປ່າໄມ້ ຂັ້ນແຂວງ ແລະກະເພື່ອຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ເປັນຈິງ ແລະ ເຂັ້ມງວດ. ມາຮອດປັດຈຸບັນ, ຄະນະກຳມະການ 956/ຄປຂ ພວມກຳລັງເລັ່ງຂຸນຂ້ຽວທັບມ້າງ ແລະກະແກ້ໄຂປາກົດການຫຍໍ້ທໍ້ໃນສັງຄົມທີ່ວ່າກ່ຽວຂ້ອງກັບເລື່ອງຂອງການລັກລອບຂຸດຄົ້ນແຮ່ທາດ, ໂດຍສະເພາະເລື່ອງຂອງຄຳຕົກຂ້ອນ ແລະກະການຕັດໄມ້ ໂດຍບໍ່ຖືກຕ້ອງຕາມກົດໝາຍຢູ່ໃນເຂດສີ່ຕົວເມືອງ ກໍຄືເມືອງພີນ, ເມືອງວິລະບູລີ, ເມືອງເຊໂປນ ແລະ ເມືອງນອງ. ໃນໄລຍະຜ່ານມາ ການດຳເນີນງານດັ່ງກ່າວມີຄວາມຄືບໜ້າ ແລະ ກະບັນລຸຜົນສຳເລັດໃນຫຼາຍດ້ານ. ອີງຕາມການລາຍງານຂອງຄະນະກຳມະການ 956/ຄປຂ ໃຫ້ຮູ້ວ່າ ໃນໄລຍະຜ່ານມາ ຄະນະກຳມະການ 956/ຄປຂ ໄດ້ສົມທົບກັບກຳລັງ ປກສ ປກສ ແຂວງ ແລະ ກະອົງການປົກຄອງຂອງເມືອງ ສີ່ເມືອງເປົ້າໝາຍ ເຊິ່ງວ່າເປີດບັ້ນເຄື່ອນໄຫວຕິດຕາມກວດກາ ແລະ ສະກັດກັ້ນການລັກລອບຂຸດຄົ້ນຊັບພະຍາກອນທຳມະຊາດທີ່ວ່າບໍ່ຖືກຕ້ອງຕາມກົດໝາຍຢ່າງເຂັ້ມງວດ. ໃນການປະຕິບັດງານມີຜູ້ເຂົ້າຮ່ວມທັງໝົດແມ່ນ 180 ທ່ານ, ແບ່ງອອກເປັນຫົກຈຸປະຕິບັດງານ. ຜ່ານການລົງກວດກາຕົວຈິງ ສາມາດກວດພົບ, ທັບມ້າງ ແລະ ກະແກ້ໄຂກຸ່ມຄົນທີ່ວ່າລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ໂດຍສະເພາະເລື່ອງຂອງການຂຸດຄົ້ນແຮ່ຄຳ ແລະ ກະປ່າໄມ້ ໂດຍບໍ່ໄດ້ຮັບອະນຸຍາດໄດ້ທັງໝົດແມ່ນ 24 ຈຸດ, ໃນນັ້ນພົບເຫັນໃໝ່ກໍຄືເຈັດຈຸດ, ນອກຈາກຈຸດທີ່ວ່າເຄີຍມີການລາຍງານໄວ້ກ່ອນໜ້ານີ້. ລາຍລະອຽດດັ່ງຕໍ່ໄປນີ້. ຕົວທີໜຶ່ງກໍຄືເມືອງເຊໂປນ ຈຳນວນ 12 ຈຸດ ແລະ ກໍພົບໃໝ່ອີກສີ່ຈຸດ, ພົບພາຫະນະ ແລະ ກໍກົນຈັກ ແລະ ກໍອຸປະກອນທີ່ນຳໃຊ້ໃນການກະທຳຜິດ ກໍຄືຢູ່ເມືອງພີນພົບເຈັດຈຸດ, ເມືອງວິລະບູລີພົບສີ່ຈຸດ ແລະ ກະພົບເຫັນໃໝ່ອີກໜຶ່ງຈຸດ ເປັນການລັກລອບຕັດໄມ້ໃນເຂດເມືອງນອງ. ພ້ອມກັນນັ້ນ ສາມາດກັກຕົວຜູ້ຖືກຫາໄດ້ທັງໝົດແມ່ນ 21 ຄົນ, ໃນນັ້ນປະກອບມີສັນຊາດຫວຽດນາມຈຳນວນ 11 ຄົນ, ສັນຊາດລາວຈຳນວນເຈັດຄົນ, ສັນຊາດມຽນມາຈຳນວນສາມຄົນ ແລະ ປັດຈຸບັນຜູ້ຖືກຫາທັງໝົດໄດ້ຖືກກັກຕົວຢູ່ໃນຄ້າຍຄຸມຂັງດັດສ້າງຂອງແຂວງສະຫວັນນະເຂດ. ໃນໄລຍະປັດຈຸບັນ, ຄະນະຮັບຜິດຊອບ 956/ຄປຂ ກຳລັງດຳເນີນການສືບສວນສອບສວນ ແລະ ເກັບກຳຂໍ້ມູນນຳປະຊາຊົນ ພ້ອມທັງປະສານກັບອຳນາດການປົກຄອງບ້ານ ເພື່ອຂະຫຍາຍຜົນຫາຕົວຜູ້ຮ່ວມກະທຳຜິດໃນຂະບວນການ ແລະ ກະໃຫ້ມາຮັບຜິດຊອບຕໍ່ກັບຜົນເສຍຫາຍທີ່ວ່າເກີດຂຶ້ນຕາມລະບຽບກົດໝາຍຂອງບ້ານເມືອງ. ພ້ອມນັ້ນຍັງໄດ້ເລັ່ງຈັດຕັ້ງປະຕິບັດເກັບກູ້ ແລະ ກະເຄື່ອນຍ້າຍວັດຖຸອຸປະກອນທີ່ຍຶດມາໄດ້ ໄປເກັບຮັກສາໄວ້ໃນສະຖານທີ່ປອດໄພ, ໂດຍຄາດວ່າການຈັດຕັ້ງປະຕິບັດວຽກງານດັ່ງກ່າວຈະສຳເລັດໃນໄວໆນີ້. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ການປາບປາມຂຸດຄົ້ນແຮ່ທາດແບບເຖື່ອນ ມັນເປັນຫຍັງທີ່ຕ້ອງໄດ້ເລັ່ງແກ້ໄຂ ໃນການແກ້ໄຂ ຫຼືວ່າປາບປາມ ມັນຕ້ອງໄດ້ເຮັດໃຫ້ໄວ ແລ້ວກໍເປັນຮູບປະທຳດ້ວຍເນາະ, ເພາະວ່າຕອນນີ້ກໍຄືມັນເປັນຊັບສິນລວມນະ, ມັນເປັນຊັບຂອງປະເທດ, ແຕ່ວ່າຈັກໃຜກໍບໍ່ຮູ້ເຂົ້າມາລັກລອບຂຸດຄົ້ນແບບນີ້ນະ, ກໍຕ້ອງໄດ້ປາບປາມໃຫ້ມັນສິ້ນຊາກໄປໄວໆເນາະ. ທຸກມື້ນີ້ກໍຄືການຂຸດຄົ້ນຄຳຕົກຂ້ອນ ມັນກໍຄືແບບເຖື່ອນນີ້ຄ່ອນຂ້າງທີ່ຈະຫຼາຍ, ມັນເຮັດເປັນຂະບວນການ ກໍຄືຟົດຟື້ນເນາະ, ທັງແຕ່ພາກເໜືອລົງຈົນຮອດພາກໃຕ້ ແລ້ວກະຄົນຕ່າງປະເທດ ຄົນລາວກະເຮັດປະປົນກັນໄປເນາະ. ເຮັດແບບນີ້ນີ້ໃຊ້ເວລາບໍ່ພໍເທົ່າໃດປີໝົດແນ່ນອນ ສຳລັບຊັບໃນດິນສິນໃນນ້ຳຂອງລາວເຮົາເນາະ. ບາດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ບຸກຈັບແຮງງານຕ່າງດ້າວທີ່ວ່າຜິດກົດໝາຍຢູ່ໃນເກາະລ້ານຂອງປະເທດໄທ, ກໍຄືພົບຜູ້ກະທຳຜິດທັງໝົດແມ່ນ 25 ຄົນ, ໃນນັ້ນກໍຄືມີຄົນລາວນຳດ້ວຍ. ເມື່ອວັນທີ 23 ມິຖຸນາ 2026 ເຈົ້າໜ້າທີ່ຂອງໄທໄດ້ລົງພື້ນທີ່ປະຕິບັດການແຝງຕົວກວດກາ ແລະ ຈັບກຸມແຮງງານຕ່າງດ້າວຜິດກົດໝາຍຈຳນວນ 25 ຄົນ. ຜູ້ຖືກຈັບກຸມປະກອບມີສັນຊາດມຽນມາຈຳນວນ 11 ຄົນ ແລະ ສັນຊາດກຳປູເຈຍເຈັດຄົນ, ສັນຊາດ ສປປ ລາວ ແມ່ນໜຶ່ງຄົນ ແລະ ກະສັນຊາດຈີນອີກຫົກຄົນ. ທັງໝົດຖືກພົບວ່າລັກລອບປະກອບອາຊີບຢູ່ໃນກິດຈະການຕ່າງໆໃນເກາະລ້ານ ແລະ ໃນເຂດເມືອງພັດທະຍາ. ການປະຕິບັດການໃນຄັ້ງນີ້ສືບເນື່ອງມາຈາກກໍລະນີທີ່ວ່າມີການເຜີຍແຜ່ຂໍ້ມູນຜ່ານສື່ສັງຄົມອອນລາຍ ວ່າພົບແຮງງານຕ່າງດ້າວສັນຊາດມຽນມາ ແລະ ກຳປູເຈຍຈຳນວນຫຼາຍທີ່ວ່າລັກລອບເຮັດວຽກຢູ່ພາຍໃນສະຖານປະກອບການຕ່າງໆໃນເກາະລ້ານເມືອງພັດທະຍາ. ຫ້ອງການຈັດຫາງານຈັງຫວັດຊົນບູລີຈຶ່ງໄດ້ປະສານກັບກຳລັງຮ່ວມກັບບັນດາພາກສ່ວນທີ່ກ່ຽວຂ້ອງ ໄດ້ວາງແຜນ ແລະ ແຝງຕົວລົງກວດກາໃນພື້ນທີ່ ໂດຍແຕ່ງກາຍດ້ວຍຊຸດທຳມະດາ ແລະ ກະໃສ່ເຮືອຂ້າມຟາກເຊັ່ນດຽວກັບນັກທ່ອງທ່ຽວທົ່ວໄປ ເພື່ອປ້ອງກັນຂໍ້ມູນທີ່ຈະຮົ່ວໄຫຼ ແລະ ກະບໍ່ໃຫ້ຜູ້ກະທຳຜິດໄຫວຕົວທັນ. ເຈົ້າໜ້າທີ່ໄດ້ແບ່ງກຳລັງເຂົ້າກວດສອບສະຖານປະກອບການຢ່າງເຂັ້ມງວດໃນເຂດເກາະລ້ານ ໂດຍຄວບຄຸມທັງໝົດ ບໍ່ວ່າຈະເປັນຮ້ານອາຫານ, ສະຖານທີ່ກໍ່ສ້າງ, ຈຸດໃຫ້ບໍລິການຮົ່ມ ແລະ ກະຕຽງຜ້າໃບ, ກິດຈະການຮູບແບບຕ່າງໆ ບໍລິເວນຫາດຊາຍທັງແປດແຫ່ງທົ່ວເກາະລ້ານ. ຈາກການກວດກາພົບຜູ້ປະກອບການ ແລະ ກະແຮງງານຊາວໄທຈຳນວນ 96 ຄົນ, ສ່ວນແຮງງານຕ່າງດ້າວທີ່ວ່າມີໃບອະນຸຍາດເຮັດວຽກຖືກຕ້ອງຕາມກົດໝາຍປະກອບມີ ສັນຊາດມຽນມາແມ່ນຈຳນວນ 64 ຄົນ, ສັນຊາດກຳປູເຈຍ 53 ຄົນ ແລະ ສັນຊາດລາວຈຳນວນ 21 ຄົນ. ແຕ່ຢ່າງໃດກໍຕາມ, ຍັງພົບແຮງງານຕ່າງດ້າວກະທຳຜິດຈຳນວນ 25 ຄົນ, ເຊິ່ງເປັນບຸກຄົນສັນຊາດມຽນມາ, ກຳປູເຈຍ ແລະ ສປປ ລາວ ລວມທັງຈີນ ທີ່ກະຈາຍກັນເຮັດວຽກຢູ່ໃນຮ້ານອາຫານຂອງຄົນໄທ, ຮ້ານອາຫານຂອງກຸ່ມທຶນຈີນ, ສະຖານທີ່ກໍ່ສ້າງ ແລະ ກະຈຸດບໍລິການຮົ່ມ ແລະ ກະຕຽງຜ້າໃບ ເທິງເກາະລ້ານ, ຂະນະທີ່ບາງສ່ວນເຮັດວຽກຢູ່ໃນເຂດເມືອງພັດທະຍາ. ໃນເບື້ອງຕົ້ນ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາທັງໝົດສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດເມືອງພັດທະຍາ ເພື່ອດຳເນີນຄະດີໃນຂໍ້ຫາເປັນຄົນຕ່າງດ້າວ ເຮັດວຽກໂດຍບໍ່ມີໃບອະນຸຍາດເຮັດວຽກ. ພ້ອມກັນນັ້ນຍັງໄດ້ຮ້ອງທຸກກ່າວໂທດກັບນາຍຈ້າງຈຳນວນສີ່ລາຍ ເພື່ອໃຫ້ພະນັກງານສອບສວນຕິດຕາມຕົວມາຮັບຊາບຂໍ້ກ່າວຫາ ແລະ ກະດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນຢູ່ທາງເພື່ອນບ້ານຂອງເຮົາ, ເຊິ່ງວ່າມີຄົນລາວເຮົາໜຶ່ງຄົນເນາະ ທີ່ວ່າໄປເຮັດວຽກຢູ່ໃນປະເທດໄທ, ທີ່ຜິດກົດໝາຍຢູ່ໃນເກາະລ້ານເນາະ, ເຊິ່ງວ່າມັນເປັນສະຖານທີ່ທ່ອງທ່ຽວທີ່ມັນໄດ້ເງິນດີ, ແຕ່ທີ່ຈິງກໍຄວນເຮັດເອກະສານໃຫ້ມັນຖືກຕ້ອງຄືກັບໝູ່ເພື່ອນເນາະ, ເພາະວ່າຫຼາຍຄົນເຂົາເຈົ້າກໍເຮັດເອກະສານຖືກຕ້ອງ ສາມາດເຮັດວຽກໄດ້ ແລະກໍມີລາຍຮັບຄ່ອນຂ້າງທີ່ຈະໝັ້ນຄົງໃນເລື່ອງຂອງໜ້າວຽກການງານຂອງເຂົາເຈົ້າ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ, ແລະກໍຂໍຝາກໜ້ອຍໜຶ່ງ ສຳລັບທ່ານໃດມີແຜນທີ່ຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ, ຖ້າເຂົ້າມາໃນຊ່ວງນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງຄຶກຄັກ ແລະນັກທ່ອງທ່ຽວກຳລັງເລີ່ມມາຫຼາຍ. ແຕ່ຈັ່ງໃດກໍຕາມ ຢ່າລືມສຶກສາຂໍ້ມູນເຂົ້າມາກ່ອນເນາະ, ເພື່ອທີ່ຈະປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີໃນການເຂົ້າມາທ່ອງທ່ຽວ. ເຊິ່ງທ່ານສາມາດເຂົ້າຫາຂໍ້ມູນໄດ້ທຸກຢ່າງໃນເວັບໄຊ migula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວຟຣີ, ເຊິ່ງທ່ານຈະໄດ້ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທົວ. ການລົງທະບຽນມີສາມຮູບແບບ, ການລົງທະບຽນດ້ວຍເບີໂທລະສັບ, ການລົງທະບຽນດ້ວຍອີເມວ, ການລົງທະບຽນດ້ວຍເຟສບຸກ. ການສະໝັກແມ່ນງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ migula.com. ທ່ານທີ່ວ່າຍັງສະໝັກບໍ່ເປັນ, ກົດລິງພາຍໃຕ້ຄອມເມັນຂອງເຮົາເຂົ້າເບິ່ງໄດ້ເລີຍ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.